ສະບາຍດີ, ຂ້າພະເຈົ້າຊື່ອາຈານ ນາຈາ ບຸນສີທອງ. ຂ້າພະເຈົ້າເປັນຄູສອນວິຊາເຄມີສາດ ແລະ ວິຊາຊີວະສາດ. ເຄມີສາດຂ້າພະເຈົ້າສອນຊັ້ນ ມ.4 ແລະ ກະຊັ້ນ ມ.6 ແລະ ຊີວະສາດແມ່ນສອນຊັ້ນ ມ.7. ນະປັດຈຸບັນນີ້ແມ່ນໂຮງຮຽນທົ່ວປະເທດລາວໄດ້ຖືກສັ່ງປິດໄປເນາະ ເພາະວ່າປິດປ້ອງກັນໂຄໂຣນາໄວຣັສທີ່ກຳລັງລະບາດຢູ່ທົ່ວໂລກໃນປັດຈຸບັນນີ້. ແຕ່ວ່າການຮຽນການສອນກໍເປັນສິ່ງສຳຄັນໜຶ່ງສຳລັບໃນແຕ່ລະປະເທດ. ເຖິງວ່າໂຮງຮຽນເຮົາຈະປິດໄປຫັ້ນນະ ແຕ່ວ່າການຮຽນການສອນຂອງເຮົາຍັງຈະສືບຕໍ່ຄືເກົ່າ ແລະ ເຮົາຈະໃຊ້ Google Classroom ເປັນສື່ກາງໃນການຮຽນການສອນເນາະ. ອັນນີ້ຄືດີເລີຍ ເພາະວ່າໜຶ່ງຄືເຮົາໄດ້ຮຽນຮ່ວມກັນໃນໝົດທຸກຄົນຢູ່ໃນຫ້ອງຮຽນເນາະ ແລະ ເຮົາຈະມີການເຮັດກິດຈະກຳໄປພ້ອມໆກັນ. ເຮົາຈະສາມາດເສັງອອນລາຍຜ່ານ Google Classroom ໄດ້ເນາະ. ເພື່ອບໍ່ເປັນການເສຍເວລາ, ເຮົາໄປເລີ່ມຮຽນກັນເລີຍ.